ໄດ້ປາມາແລ້ວ ບໍ່ນ້ອຍ ຈັກໜ້ອຍ ບໍ່ນ້ອຍ. ເອີ ມັນມີໝ່ອງຄາງໄດ້ ໂອ້ຍ ເອົານີ້ ອອກມາແລ້ວໂຕນີ້ນະ. ອ້າຍລາວໄດ້ປາມາພີ່ນ້ອງ ວ້າວ ສົດໆຈາກແມ່ນ້ຳຂອງເລີຍພີ່ນ້ອງເອີຍ. ປາໂຕ ວ້າວ ປາເພຍກັບປາເຄິງ ວ້າວ ປາເຄິງນ້ອຍ. ອີຫຍັງຄູນອັນນີ້? ວ້າວ ມັນໆ ອີຫຍັງຄູນນີ້ນະ? ວ້າວ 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 ເຫັນໜວດມັນ. ໄປຕັ້ງໄວ້ຄືເກົ່າບ່ອນນັ້ນນະ. ເຂົາເຈົ້າຍາມມັນ ຍາມຫຼອກບໍ່? ເຂົາເຈົ້າຍາມຫຼອກບໍ່? ອ້າຍ ປາຫຍັງງາມ? ຕ້ອງຊອຍຫຼາຍໆ. ເອົາໄປຊອຍບໍ່? ສ່ຳກັນ ຍຸງເຮົາ ຍຸງເຮົາກໍສ່ຳນີ້ ໂອ້ຍ ຊິໄດ້ ເຫັນຢູ່ບໍ່ໂຕປາ? ບໍ່. ມີແຕ່ແນວນີ້ບໍ່ປາ? ຢູ່ໃນແຍງພີ່ນ້ອງ ປາເພຍ ປາເພຍກັບປາຫຍັງ? ຊິໃສ່ຊາມ ຖ້າເບິ່ງ ໄປຊອຍຢູ່ຊາມ. ເບິ່ງປະ ຕົວນັ້ນມັນຊິເຕັມຕົກນ້ຳ. ເຂົາເຈົ້າຫາປາ ເຂົາເຈົ້າຍາມ ເຂົາເຈົ້າຍາມຫຼອກ ເຂົາເຈົ້າຫາປາພີ່ນ້ອງເອີຍ ເຂົາເຈົ້າຫາປາຊາເຊວ. ວ້າວ ຍາມຫຼອກບໍ່ບັດນີ້ ເຫັນບໍ່? ຍາມຫຼອກພີ່ນ້ອງເອີຍ ໝານບໍ່ ໝານບໍ່? ໃນມອງໃນສາຍຍາມຫຼອກ. ຕອນນັ້ນນ້ອງຕາວັນມາເອົາອັນໜໍ່ໄມ້ຂີ່ເຮືອ ແຕ່ວ່າອັນຕາວັນບໍ່ໄດ້ລົງດອກ ມາກັບພໍ່ໃຫຍ່ ແລ້ວກະອັນພີ່ນາງເພິ່ນ ອັນກັບຫຼານຊາຍຂີ່ເຮືອ ຂີ່ເຮືອນ້ອຍ ອັນໄປເອົາອັນໜໍ່ໄມ້ໃຫ້ພີ່ນ້ອງເອີຍ ມາເອົາໜໍ່ໄມ້ໄປແກງຕອນ ເອີຍ ເອົາມາໝົກບໍ່? ມື້ນັ້ນນ້ອງຕາວັນຢາກກິນໝົກໜໍ່ໄມ້ເພິ່ນວ່າ ຂີ່ເຮືອລົງມາເອົາໜໍ່ໄມ້ ຖ້ວມຄັກອີ່ຫຼີ ພວກພີ່ນ້ອງ ໂພດໂພ ຖ້ວມກໍໜໍ່ໄມ້ຈ້າ. ຄູນ ຄູນ ມາເດີ ມາເດີ ຄູນຄຳ. ພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເດີຈ້າ. ສະບາຍດີປ້າລຸງແດ່ລູກ. ມາຢາມໄອທີພີ່ນ້ອງ ມາຢາມຫຼານຊາຍ ຫຼານຊາຍມາແຕ່ອັນໂຮງບານ. ໄປ ເຂົ້າໄປແມ່ຍາຍ ສະອອນດອກໄມ້ເອື້ອຍກຸ້ງເດ້. ເປັນແນວໃດ? ມາແລ້ວ ເປັນແນວໃດ? ເຊົາແລ້ວບໍ່ຫຳ? ຍັງເຈັບຢູ່ບໍ່? ຍັງຮູ້ສຶກເຈັບຢູ່ຫຼືແນວໃດ? ເດ້ ຜູ້ອັນນັ້ນກໍໄດ້ຫັ້ນນະ ຜູ້ເສື້ອດຳນີ້ ສຸດຍອດແຫຼະ ເອີຍ ສຸດຍອດ. ໃຜ? ອ້າວ ເຈັບຕົກລົດ ຈະແມ່ນມີແຕ່ແນວ ລົດລຸງນະບໍ່? ຂີ່ລົດລຸງນະ ໂອ້ຍ. ກິນເຂົ້າແລ້ວບໍ່? ກິນເຂົ້າແລ້ວບໍ່? ປ້າ ເຮືອນໄອ້ກຸ້ງ ເອີ ກຸ້ງ ໝາກລິ້ນໄມ້ເບິດເທົ່ານີ້ບໍ່? ອີ່ພໍ່ບອກວ່າໃຫ້ເອົາໝາກລິ້ນໄມ້ມາກິນແດ່ເດີ ລາວວ່າ ແມ່ນບໍ່? ເອີ ເຂົາຊິໄປກິນລາບປາເດ້ພວກນັ້ນ. ພີ່ນ້ອງ ກົກຜັກຂາ ອັນນັ້ນຊິເປັນ ໜ້າຊິເປັນກ້ວຍ ອັນ ລາບປາຢູ່ເຮືອນເດີປຶ ເຂົາບໍ່ໄດ້ເມືອເຮືອນເຮົາດອກເດ້. ເອີ ນ້ອຍຫັ້ນແຫຼະແຊບນະ ນີ້ແຫຼະ ເອີ ເອີ ເອີ. ພີ່ນາງເພິ່ນອັນໄປຕ່ອຍໝາກລິ້ນໄມ້ໃຫ້ພີ່ນ້ອງ ໝາກລິ້ນໄມ້ ໝາກລິ້ນຟ້າ ໄປຕ່ອຍໃຫ້ ປູ່ເພິ່ນຢາກ. ເອົາມາເບິ່ງແດ່ດູ ອັນຮູບຜູ້ສາວນະ ມາໃຫ້ອາເບິ່ງແດ່ ງາມຢູ່ບໍ່ ເບິ່ງດູ. ພີ່ນາງເພິ່ນໄປຕ່ອຍພີ່ນ້ອງ ມັນພັດລົມບາດນີ້ ເອົາ ເອົາ ໄອ້ກຸ້ງ ຊິຕ່ອຍພັດລົມ ເອີ ຮຽບຮ້ອຍ. ຫັ້ນເດ ໝາກນັ້ນນະ ຫັ້ນນະ ເອີ ນັ້ນແຫຼະ ນັ້ນແຫຼະ ເອີ ເປັນຕາແພງຢູ່ເວີຍ ຫຼານໃພ້ນີ້ ຕາຕີບໆຄືກັນ ລູກອອກມານີ້ບໍ່ແມ່ນອີ່ຫຍັງເລີຍນີ້. ພໍແລ້ວ ສອງໜ່ວຍກໍພໍແລ້ວ. ພຸ້ນ ຍັງບໍ່ແລ້ວຢູ່ ຍັງເປັນຕ່ອຍຢູ່. ເອີ ພໍແລ້ວ ຫາກໜ່ວຍໃຫຍ່ມັນບໍ່ແຊບ ໜ່ວຍນ້ອຍແຫຼະແຊບ. ພໍແລ້ວກົງ. ເອີ ໜ່ວຍໃຫຍ່ມັນແກ່ແລ້ວວ່າ ມັນກະແຂງແລ້ວວ່າ ກະຫຍາບ. ພໍແລ້ວ ໂອ້ຍ ສູເອົາຄັກເອົາແນ່. ເອີຍ ເອົາໄປໂລດນະ. ພໍ ພໍ ແນ່ຂ້າງ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເດີຈ້າ. ທັກທາຍສະບາຍດີຍາມທ່ຽງໆເດີພີ່ນ້ອງ. ມື້ນີ້ກໍລົງມາອັນເຮືອນອັນອ້າຍພີ່ນ້ອງເອີຍ ມາເບິ່ງຫຼານ. ແມ່ໃຫຍ່ເຮັດຫຍັງ? ມາເບິ່ງນ້ຳພີ່ນ້ອງ. ອັນຕອນນັ້ນນະ ນ້ຳຖ້ວມຂຶ້ນມາຮອດຕູບໂຕນີ້ແຫຼະ ນ້ຳບົກແລ້ວ. ຕາວັນລົງມາເອົາອັນໜໍ່ໄມ້ນະບໍ ຕອນນັ້ນນະບໍ? ແມ່ນບໍ? ເຈົ້າລົງມາເອົາໜໍ່ໄມ້ໃນນີ້ນະບໍ ລົງມື້ນັ້ນນະ? ເອີ ພາພີ່ນ້ອງ ປະມານນີ້ເລີຍຈ້າ. ບົກແລ້ວພີ່ນ້ອງເອີຍ ນ້ຳກໍໄດ້. ມີຫຍັງ? ເພິ່ນຢາກມາ ມານຳແມ່ ຊິເປັນຫຍັງນີ້ ມາຍ່າງຂ້າງໆແມ່. ຜູ້ເຖົ້າຄູນກໍມານຳ ມາເອົາ ພາແມ່ໃຫຍ່ລົງມາເບິ່ງຫຼານເພິ່ນ. ນ້ຳຖ້ວມອັນກ້ອນໜໍ່ໄມ້ເບິດພີ່ນ້ອງເອີຍ ສະຖານະການຕອນນີ້ ແຕ່ວ່າມັນກໍບົກແລ້ວ ນ້ຳກໍໄດ້. ແມ່ນ ໝາກຄູນກິນນ້ຳ. ຫຶ? ຄູນກິນນ້ຳ. ຢູ່ຫັ້ນເດີລູກ ຢ່າມາໃກ້ເດີ. ມາຖ້ວມຄັກຫັ້ນເນາະ ຄືຊິຂຶ້ນມາຮອດ ຂຶ້ນຮອດພີ້ບໍ່ ຫຳ ຕອນໂຕເມົາຫັ້ນນະ. ຄືຊິແມ່ນແຫຼະ ເພາະວ່າມັນຫົກເບິດເດນີ້ນະ. ຜູ້ຫຼານສາວກໍຢູ່ໃນເຮືອນ ຖ້ວມກ້ອນໜໍ່ໄມ້. ບັກຫຳ ຖາມແມ່ຫັ້ນເດີ. ປ້າ ພີ່ນ້ອງ ນ້ຳຖ້ວມກ້ອນໜໍ່ໄມ້ ອັນອ້າຍເບິດ ໜໍ່ໄມ້ປູກເພິ່ນນີ້ນະ ມັນເປັນໜໍ່ໄມ້ ອັນໜໍ່ໄມ້ກິມຊຸງຫັ້ນເດ້ພີ່ນ້ອງ ຖ້ວມເບິດເລີຍຕອນນີ້ນະ. ອັນຊ່ວງນັ້ນແຮງຂຶ້ນມາຖ້ວມເບິດກົກບັກພິກລາວນະພີ່ນ້ອງ ແຕ່ວ່າຕອນນີ້ນະບົກແລ້ວ. ກະຕອນນັ້ນນ້ອງຕາວັນມາເອົາອັນໜໍ່ໄມ້ຂີ່ເຮືອ ແຕ່ວ່າອັນຕາວັນບໍ່ໄດ້ລົງດອກ ມາກັບພໍ່ໃຫຍ່ ແລ້ວກະອັນພີ່ນາງເພິ່ນ ອັນກັບຫຼານຊາຍຂີ່ເຮືອ ຂີ່ເຮືອນ້ອຍ ອັນໄປເອົາອັນໜໍ່ໄມ້ໃຫ້ພີ່ນ້ອງເອີຍ ມາເອົາໜໍ່ໄມ້ໄປແກງຕອນ ເອີຍ ເອົາມາໝົກບໍ? ມື້ນັ້ນນ້ອງຕາວັນຢາກກິນໝົກໜໍ່ໄມ້ເພິ່ນວ່າ ຂີ່ເຮືອລົງມາເອົາໜໍ່ໄມ້. ຖ້ວມຄັກອີ່ຫຼີ ໂອ້ ພີ່ນ້ອງ ໂພດໂພ ຖ້ວມກ້ອນໜໍ່ໄມ້ຈ້າ. ຄູນ ຄູນ ມາເດີ ມາເດີ ຄູນຄຳ. ໃຄແຕ່ວ່າເຮືອນສາວແທນນະ ອັນໄກນ້ຳຢູ່ເທິງໂນ້ນ. ກິນຫຍັງຜູ້ສາວ? ໂອ້ຍ ຕຳເອງກໍເປັນ ສະມາເກັ່ງແທ້. ກິນຫຼາຍເດີ ເຈັບທ້ອງເດ້. ພີ່ນ້ອງ ເຮົາຊິຂຶ້ນລະ ໄປລູກປະ ຍ່າງ ເອົາຫຍັງ? ເອີ ໄປ ໄປເບິ່ງດອກໄມ້ ເອີ ກຸ້ງ ດອກໄມ້ລາວງາມງາມ. ຂຶ້ນມາຮອດພີ້ບໍ່ ນ້ຳຕະກີ້ນະ? ຜູ້ສາວ ມັກຄັກວະ ກິນຕຳໝາກຫຸ່ງຈົນຊິນັ້ນ ຕ້ອງມາກິນຫຼາຍແຫຼະ. ພີ່ນ້ອງ ດອກໄມ້ລາວ ເຮັດຫຍັງ? ຈະໄປເຮັດອີ່ສັງ ອົ່ວໜໍ່ໄມ້ ໜໍ່ໄມ້ ຊິເຮັດອົ່ວ ເອົາຫຍັງ? ເອີ ຄືຄັກແທ້ອັນນັ້ນນະ ກົກຫຍັງ? ຂ້ອຍບໍ່ມີວາສະໜາແທນອອກ. ໂອ້ຍ ກໍມີວາສະໜາ ໄດ້ເທົ່ານີ້ ໃຫ້ເບິ່ງດູ. ນີ້ດອກໄມ້ເພິ່ນພີ່ນ້ອງ. ເຮົາມີກະທັງອັນໜຶ່ງ ເອົາແຍງມາອັດໄວ້ ມັນຈະບໍ່ຢູ່. ເອີເນາະ ຄັກໃດ໋. ເອົາແຍງກົວໄວ້. ລາວຢາກໄດ້ຫຍັງເກາະນາງນະ? ລາວຢາກໄດ້ຫຍັງເກາະນາງນະ? ລາວວ່າບໍ່ໃຫ້ຜູ້ຍິງປູກ ອັນນີ້ນະ. ບໍ່ ເຮົາບໍ່ໄດ້ລົງນີ້ນະ ເຮົາລົງ ໂຕໃດ ໂຕໃດບໍ່ໃຫ້ແມ່ຍິງປູກນະ? ອີຫຍັງ? ໂອ້ຍ ຈະເຈົ້າໃຫ້ມັນອອກໜ້ອຍບໍ່ປູກ. ມັນເປັນຫຍັງ ຄືບໍ່ໃຫ້ຜູ້ຍິງປູກ? ມັນເປັນເງິນເປັນຄຳແລ້ວ ເນາະ. ອັນນີ້ຊິເປັນອັນກົກອັນໝາກພ້າວພີ່ນ້ອງ ມີທຸກຢ່າງເລີຍ ເຮືອນເພິ່ນນະ ມີໝາກພ້າວ ມີກົກລຳໄຍພີ່ນ້ອງ ເປັນອັນເຕີຍ ເຕີຍຫອມ. ອຸ້ຍ ນ້ຳຫຍັງມັນບົກແລ້ວ ນ້ຳບົກແລ້ວຕອນນີ້ນະ. ແລ້ວລະບໍ່ຕຳສາດນະ? ບໍ່ແມ່ນໃຫຍ່ແລ້ວລະຕຳສາດນະ? ຍັງ ເຂົາຈະໄປຕຳອີກມື້ອື່ນບໍ່? ຢູ່ນາບໍ່? ນ້ອງເຈັບພໍ່ ອັນອິດມາປົວ ມາຕຳເດ້. ເຈັບປວດລະມາປົວ. ນີ້ນະ ເຮືອນຫຼັງນີ້ກໍບໍ່ໄດ້ເຮັດເລີຍ ຫຼັງນີ້. ເອີ ລາວເຮັດໃກ້ນ້ຳໂພດເນາະ. ເຂົາເຈົ້າເຮັດເຮືອນໃກ້ຕິດກັບນ້ຳເລີຍພີ່ນ້ອງ ນ້ຳຖ້ວມແລ້ວກໍບໍ່ໄດ້ເຮັດເລີຍ ໄປພາກັນຕຳສາດ. ໃສ່ ໃສ່ ວ້າຍ ໜອນ. ອັນນີ້ບໍ່ຂາເພິ່ນນະ ປາ ຂາເດ້ ເພິ່ນສັນຂາ ໃຫ້ຫຳລາວສັນຂາ ໃຫ້ໂອເພິ່ນສັນຂາ. ເທົ່າໃດອັນຂາຍນະ ຂາຍຈັ່ງໃດ? ປາເສືອ ສັນຂາ ອັນໃສ່ປາເສືອ ຫອຍຂາຍ ສາດເພິ່ນກະພີ່ນ້ອງ ສາວຕຳສາດຜື ເບິ່ງ ນ້ຳຕອນນີ້ກະບົກລົງແຮງແລ້ວພີ່ນ້ອງ. ສາວນ້ອຍສອງຄົນກິນເຂົ້າ ເຂົາເຈົ້ານີ້ເຮັດເຮືອນອັນຕິດກັບນ້ຳເລີຍ. ເຮີລູກ ມັນຖ້ວມສວນຫຍ້າອີ່ພໍ່ແລ້ວເນາະ. ໄດ້ຍ່າງແລ້ວເນາະ ນີ້ພີ່ນ້ອງ ນ້ຳຖ້ວມ. ໂຕໃດກົກເງິນ ຫຍັງກໍກົກເງິນກົກຄຳ ອັນນີ້ບໍ່? ອັນນີ້ບໍ່ກົກ? ຄືວ່າເຮົາມີຢູ່ໃນເຮືອນເຮົານະແມ່. ດັບແລ້ວ. ກໍດີແຫຼະ ມັນຕົ້ນໃຫຍ່ຈັ່ງຊີ້ແຫຼະ. ໃນເຮືອນເນາະ ເພິ່ນຊິຕັດດອກໄມ້ໃຫ້ພີ່ນ້ອງ ຕັດອັນດອກໄມ້ໃຫ້ ອັນເອົາໄປປູກ. ສະອອນເນາະ ປູກຫຍັງກໍງາມ. ປ້າຊິພາໄປເບິ່ງດອກໄມ້. ແມ່ນຫັ້ນແຫຼະ. ອັນນີ້ບໍ່ ອັນໝ່ອງຂັງປາເພິ່ນນະ? ພີ່ນ້ອງ ເພິ່ນຊື້ເອົາ. ມີປາຢູ່ບໍ່ດຽວນີ້ນະ? ໃສ? ມີປາຢູ່ໃດ? ໃສ? ເດ້ປາເພຍ. ສຳພໍລາວໃຫ້ເຮົາມື້ນັ້ນຍັງດີ້ນຢູ່. ເຈົ້າຊິລາບປາຫຍັງ ເຈົ້າວ່າຊິລາບ? ເຂົາລາບປາເພຍ ເຂົາລາບ ບໍ່ແມ່ນ ລາບປາຕອງ. ເອົ້າ ປາຕອງຄືວ່າ ໄປນີ້ວ່າຊິລາບ. ໃສ່ກ່ອນລຸງລອນນະ. ໄອ້ຊຸມໄອ້ລອນມາຫັ້ນແຫຼ້ວ. ຕັ້ງໄວ້ນີ້ພີ່ນ້ອງ ໃສ່ອົກຊີ. ພໍດີມື້ອື່ນຖືກຈັງຫັນ. ພີ່ນາງເພິ່ນເອົາປາໃຫ້ຍ່າເພິ່ນ. ໂອ້ຍ ກ້ອງສະເໜືອນພີ່ນ້ອງ. ພີ່ນາງເພິ່ນເອົາປາໃຫ້ຍ່າເພິ່ນ. ຍ່າມາຢາມ ມີແຕ່ແນວຢາກໃຫ້. ສະອອນດອກໄມ້ເດ້. ວ້າ ພີ່ນ້ອງ ດູປູຄັກ. ມີປານຳ ພີ່ນ້ອງ. ນີ້ ລາວອັນປ່ອຍປານ້ອຍນຳ ປາ ເອີ້ນປາຫຍັງນະ? ປາຫາງນົກຍູງຊີ້ບໍ່ພີ່ນ້ອງ? ນີ້ ສະອອນເດ້. ມີແຕ່ອັນສວຍໆ ມີແຕ່ອັນງາມໆ ພີ່ນ້ອງ. ຄືໃນເຮືອນສາວແທນນັ້ນແຫຼະ. ເຮົາ ອັນນີ້ແຫຼະ ສາວແທນເວົ້າວ່າ ອັນ ແບ່ງເອົານຳລາວເມືອ ລາວເອົາມາໃຫ້ ລາວປ່ອຍປານຳ. ປະ ອັນນີ້ປາຫຍັງ? ຫຶ? ນີ້ເຂົາເຈົ້າຍ້ອມຜືນະຫຳ. ໃຫ້ພີ່ນ້ອງເຂົາເຈົ້າຍ້ອມຜືມາ ແລ້ວກໍເອົາມາຍ້ອມສີໃສ່ເດ້ ມັນໄປທາງຫຼັງ. ເອົາມາຍ້ອມສີແບບນີ້ ແລ້ວກໍເອົາໄປຕຳ ກໍຊິເປັນສາດຜືນໜຶ່ງພີ່ນ້ອງ. ບໍ່ແມ່ນຂອງງ່າຍໆເດີ. ຄລິບນີ້ກໍຊິເປັນຄລິບເລາະຊົມ ມາເຮືອນອ້າຍພີ່ນ້ອງເອີຍ ເລາະຊົມດອກໄມ້ດອກຕອກ ເລາະຊົມອັນເບິ່ງອັນນ້ຳຖ້ວມພີ່ນ້ອງ. ອັບເດດນ້ຳຖ້ວມ ຕອນນີ້ກໍລົງແລ້ວເດີພີ່ນ້ອງເດີ. ນ້ຳຕອນນີ້ກໍລົງແລ້ວຈ້າ. ໃຄຢູ່ ນ້ຳຕອນນີ້ລົງແລ້ວ. ມີກະຖັງ ລະວັງດອກອັນນັ້ນຫຼົ່ນເດີ. ດອກຫຍັງ? ໂອ້ຍ ເອົາ ໄປກົ້ນເດີ ມັນຊິເອົາຫຼົ່ນອີກ. ອັນນັ້ນນະ ເກືອບນະຫະ ຂີ່ກໍໄດ້. ມື້ນີ້ບ່າວຄູນຫັ້ນນະ ຄູນຄຳ. ໂອ້ຍ ເພິ່ນຊິໄດ້ດອກໜຶ່ງ. ຕື່ນເຊົ້າມານະ ຫອມ. ພີ່ນ້ອງ ວິວທຳມະຊາດງາມແຮງ ສະອອນເດ້ພີ່ນ້ອງ. ມາທ້ອງຟ້າສະມາຄັກແທ້ອັນນີ້ນະ. ລະດັບນ້ຳກໍຈະປະມານນີ້ເດີທຸກຄົນ. ລົມໆ ພີ່ນ້ອງ ຢູ່ຂອງຫະ. ນີ້ເຮືອເຂົາເຈົ້າກໍເອົາຂຶ້ນມາທ່າໝ່ອງເຮືອນເລີຍ. ນ້ຳຖ້ວມກໍຊິຫົກໆ ແບບນີ້ແຫຼະພີ່ນ້ອງ ກະໂປງກະປ໋ອງກໍລອຍມານຳ. ປະມານນີ້ເດີຈ້າພີ່ນ້ອງ. ລົງແລ້ວຈ້າ ນ້ຳກໍໄດ້ບໍ່ຖ້ວມດອກ. ວິວໂຄດດີເລີຍພີ່ນ້ອງເອີຍ ສົດຊື່ນແຮງ ເຢັນແທ້ເຢັນວ່າ. ມາມັກເປບໍ່? ກໍມານັ່ງຫຼິ້ນຢູ່ເປພີ່ນ້ອງ ນັ່ງຢູ່ຕູບນ້ອຍ. ນັ່ງຖ້າແມ່ໃຫຍ່ລາວ ກຳລັງນັ່ງເວົ້າກັບລູກໃພ້ລາວ. ອັນສາວແທນກັບນ້ອງຕາວັນກໍມານັ່ງອັນຫຼິ້ນ ໂອນຊິຊາ. ບັນຍາກາດໂຄດດີເລີຍທຸກຄົນ. ຕະກີ້ວ່າຊິພາກັນເມືອນາພີ່ນ້ອງ ເລີຍບໍ່ໄດ້ເມືອມື້ນີ້. ບໍ່ໄດ້ເມືອ ກໍຊິໄດ້ຖ່າຍຄລິບຢູ່ເຮືອນພີ່ນ້ອງເອີຍ ທຳອາຫານຢູ່ເຮືອນ. ມື້ນີ້ກໍໄດ້ລົງມາເຮືອນອັນພີ່ນາງ ກະຖ່າຍໃຫ້ພີ່ນ້ອງເບິ່ງ. ໂອ້ຍ ຕິ່ງຍຸດໆໆຢູ່ ນ້ອງຕາວັນ ໂອນຊິຊາ. ທ້າວຄູນກໍມານຳ ໄດ້ໄປຊິໄດ້ກໍໄປນຳ ໂພດໂພດອກເຮີຍ ຂຶ້ນມາຕູບກໍມານຳ ກໍຊິເກີນ ໂຕນອນຮຽງຂ້າງອີກເດ້ພີ່ນ້ອງ ນັ່ງຮຽງຂ້າງອີກຕ່າງຫາກ. ໂອເຄລະຈ້າພີ່ນ້ອງ ສຳລັບຄລິບນີ້ກໍຊິຂໍຕົວລາໄປກ່ອນເດີ ພົບກັນໃໝ່ຄລິບໜ້າເດີຈ້າ. ຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈເດີພີ່ນ້ອງເດີ ແລ້ວກໍທີ່ສຳຄັນເບິ່ງໂຄສະນາໃຫ້ສາວແທນແດ່ເດີຈ້າ ຢ່າກົດຂ້າມເດີພີ່ນ້ອງເດີ. ບາຍບາຍເດີພີ່ນ້ອງ ບາຍບາຍ ນ້ອງຕາວັນ ບາຍບາຍ. ບອກປ້າລຸງແດ່ ປ້າລຸງເອີຍ ເຂົ້າມາເບິ່ງຄລິບແມ່ແຕນແດ່ເດີ. ໂອ້ຍ ສຽງ ເວົ້າຄ່ອຍແຕ່ວ່າ ຂອບຄຸນຫຼາຍໆເດີພີ່ນ້ອງເດີ.